ໜັງໄທເດ້ພີ່ນ້ອງ ເປັນໜັງໄທນະພຸ້ນເນາະ. ສັນຍານໂທລະສັບໄດ້ບໍ່ຢູ່ພີ້? ບໍ່ມີ. ບໍ່. ສະໄໝກ່ອນໆແຕ່ກີ້ ເຮືອນຊານຢູ່ທາງເຂດນີ້ໜ້າຈະມຸງແປ້ນພີ່ນ້ອງເນາະ ໝາກນ້ຳເຕົ້າແບບຊີ້ແຫຼະ ໃນການໃຊ້ນ້ຳ ໃຊ້ນ້ຳດື່ມນ້ຳກິນພີ່ນ້ອງ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ບ່າວໂນດກຳລັງຈະເດີນທາງໄປທີ່ບ້ານນ້ຳສ້າງ. ໝູ່ບ້ານນ້ຳສ້າງນີ້ເປັນໝູ່ບ້ານໜຶ່ງຢູ່ໃນເມືອງບົວລະພາ ແຂວງຄຳມ່ວນ. ໝູ່ບ້ານນີ້ເປັນໝູ່ບ້ານທີ່ຕິດກັບແຂວງສະຫວັນນະເຂດ, ຫ່າງຈາກຕົວເມືອງວິລະບູລີ ແຂວງສະຫວັນນະເຂດ ປະມານ 60 ກິໂລແມັດພີ່ນ້ອງ. ຊ່ວງນີ້ເປັນຊ່ວງລະດູຝົນ, ຖະໜົນຫົນທາງທີ່ເຂົ້າມາໃນຊົນນະບົດກໍຈະມີຂີ້ຕົມ ມີນ້ຳ ມີບວກຕ່າງໆ ພີ່ນ້ອງ. ເປັນອຸປະສັກໜຶ່ງໃນການເຂົ້າໄປຫຼິ້ນໄປທ່ຽວ ຫຼືວ່າການເຂົ້າໄປເບິ່ງວິຖີຊີວິດຂອງຄົນໃນເຂດຊົນນະບົດລາວ. ເສັ້ນທາງເສັ້ນນີ້ເມື່ອກ່ອນເປັນເສັ້ນທາງທີ່ເພິ່ນສູ້ຮົບແຕ່ສະໄໝສົງຄາມຫວຽດນາມ. ຕາມຖະໜົນຫົນທາງ ບໍລິເວນອ້ອມແອ້ມຕ່າງໆ ກໍຊິເປັນຂຸມລະເບີດ ຂຸມບອມພີ່ນ້ອງ. ຕາມເດີ່ນໝູ່ບ້ານເຂົາເຈົ້າຄືກັນເນາະ ກໍຊິເປັນຂຸມບອມ ຂຸມລະເບີດຫຼາຍພີ່ນ້ອງ. ກ່ອນຈະເຮັດເຮືອນເຮັດຊານໄດ້ ຊາວບ້ານກໍຕ້ອງໄດ້ຖົມຂຸມບອມ ຂຸມລະເບີດນັ້ນສາກ່ອນນະ. ແຕ່ວ່າກໍຍັງມີບາງພື້ນທີ່ທີ່ວ່າຍັງມີຮ່ອງຮອຍຂຸມບອມ ຂຸມລະເບີດຢູ່ພີ່ນ້ອງ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງອີກເທື່ອໜຶ່ງເນາະ. ຕອນນີ້ບ່າວໂນດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານນ້ຳສ້າງພີ່ນ້ອງ. ບ້ານນ້ຳສ້າງນີ້ຢູ່ທີ່ເມືອງບົວລະພາ ແຂວງຄຳມ່ວນນັ້ນເອງພີ່ນ້ອງເອີຍເນາະ. ບັດນີ້ອອກມາຈາກແຂວງສະຫວັນນະເຂດ ຫຼືວ່າແຂວງສາລະວັນແລ້ວເດ້ພີ່ນ້ອງ. ນີ້ເດີນທາງມາແຂວງຄຳມ່ວນເນາະ. ພາພໍ່ແມ່ພີ່ນ້ອງມາເບິ່ງວິຖີຊີວິດຂອງຄົນຊົນເຜົ່າບຣູ ຊົນເຜົ່າຕີຢູ່ທາງນີ້ພີ່ນ້ອງເອີຍ ວ່າຈະເປັນແນວໃດ. ດຽວຕິດຕາມຮັບຊົມກັນໄປພີ່ນ້ອງ. ສະບາຍດີ. ບັນຊວນ ບັນຊວນ ສະບາຍດີ. ໂອ້ ສະບາຍດີພໍ່ ສະບາຍດີ. ໂອ້ ອັນນີ້ຄືບ້ານຫຍັງ? ບ້ານນ້ຳ ບ້ານນ້ຳສ້າງ. ບ້ານນ້ຳສ້າງ. ໂອ້ ບ້ານນ້ຳສ້າງ. ຜູ້ຄົນຢູ່ທາງເຂດນີ້ນີ້ ເປັນຊົນເຜົ່າຫຍັງ? ຊົນເຜົ່າບຣູບໍ? ເອີ ຊົນເຜົ່າບຣູ. ມີຈັກຫຼັງຄາເຮືອນຢູ່ນີ້? 10 ປາຍ. 10 ປາຍຫຼັງຄາເຮືອນ. ປາໂຕ ຢູ່ຕາມເສັ້ນທາງໂຮຈິມິນເນາະ. ເອີ ຢູ່ຕາມເສັ້ນທາງໂຮຈິມິນພີ່ນ້ອງເອີຍ. ເອົາ ອັນນີ້ຄືບ້ານນ້ຳສ້າງນະ. ເພິ່ນຢູ່ກັນຫຼາຍປີແລ້ວບໍ່ ອີ່ພໍ່ຢູ່ນີ້? ຫຼາຍປີແລ້ວ 20 ປາຍແລ້ວນະ. 20 ປາຍປີເນາະ ຢູ່ນີ້ເນາະ. ເປັນບ້ານຂະໜາດບໍ່ໃຫຍ່ພີ່ນ້ອງ ມີປະມານ 10 ປາຍກວ່າຫຼັງຄາເຮືອນນະ ທີ່ເຂົາຢູ່ໃນນີ້. ໝູ່ບ້ານນີ້ບໍ່ມີໄຟຟ້າເດີພີ່ນ້ອງເນາະ ບໍ່ມີສັນຍານໂທລະສັບ ບໍ່ມີນ້ຳປະປານະ. ທາງເຂດນີ້ຍັງເປັນເຂດທີ່ວ່າດ້ອຍພັດທະນາ ຢູ່ທາງປ່າເລິກພີ່ນ້ອງເນາະ. ຜູ້ຄົນຢູ່ທາງເຂດນີ້ແມ່ນເຂົາເຈົ້າຈະເພິ່ງພາທຳມະຊາດຢ່າງດຽວເລີຍ ກໍຄືການໃຊ້ໄຟເຂົາ ເຂົາຈະໃຊ້ແສງໂຊລາເຊວນະ ໃນການໄຕ້ໄຟກາງຄ່ຳກາງຄືນພີ່ນ້ອງ. ນີ້ ອັນນີ້ຄືແຜງໄຟໂຊລາເຊວ ເປັນແຜງໃຫຍ່ໆ. ຖ້າຢາກເບິ່ງໂທລະທັດ ເບິ່ງທີວີເນາະ ສາກເຄື່ອງໄຟຟ້າຫຍັງຕ່າງໆ ກໍຕ້ອງໄດ້ໃຊ້ແຜງໃຫຍ່ໆແບບຊີ້ ຕໍ່ຂຶ້ນໄປເທິງເຮືອນພີ່ນ້ອງ. ຕໍ່ຂຶ້ນໄປແລ້ວກໍຕ້ອງໄດ້ໃຊ້ໝໍ້ຍົກຂຶ້ນມານະ ໝໍ້ຍົກຂຶ້ນມາ. ນີ້ເຮືອນຫຼັງນີ້ຄືຄົນທີ່ວ່າເຂົາເຈົ້າມີເງິນມີຄຳແດ່ພີ່ນ້ອງເນາະ ເຂົາກະຊິເຮັດເປັນເຮືອນໄມ້ຈັ່ງຊີ້ຢູ່ນະ. ແຕ່ວ່າກ່ອນຈະໄດ້ເຮືອນແບບຊີ້ ກ່ອນຈະໄດ້ລົດໄຖໃຊ້ ກ່ອນຈະມີລົດຈັກຂີ່ ກະລຳບາກພໍສົມຄວນພີ່ນ້ອງເນາະ ກ່ອນຈະໄດ້ແບບນີ້ນະ. ບັນຍາກາດຄ່ອຍຄ່ຳຍາມແລງເດ້ ບ່າວໂນດມາຮອດຍາມນີ້ກະປະມານ 15 ນາລິກາພີ່ນ້ອງນະ 15 ນາລິກາ. ທາງເຂດນີ້ນີ້ ຊາວບ້ານເຂົາເຈົ້າສ່ວນຫຼາຍແມ່ນເຂົາເຈົ້າເຮັດກ່ຽວກັບການກະເສດເດີພີ່ນ້ອງ ເຮັດກ່ຽວກັບການກະເສດ ການເຮັດໄຮ່ເຮັດສວນຕ່າງໆນະ ປູກຝັງຕ່າງໆ ການຫາຢູ່ຫາກິນກໍຢູ່ຕາມປ່າຕາມດົງ. ເງິນຄຳຖ້າຫາມາໄດ້ ເຂົາກໍເກັບມ້ຽນໄວ້ພີ່ນ້ອງເນາະ ເກັບມ້ຽນໄວ້. ເຮືອນຂອງຄົນຢູ່ທາງເຂດນີ້ ຜູ້ໃດທີ່ວ່າບໍ່ມີເງິນບໍ່ມີຄຳແດ່ ເຂົາຈະເຮັດເປັນເຮືອນລຸ້ນເກົ່າເດ້ພີ່ນ້ອງ. ອັນນີ້ຄືເຮືອນທີ່ວ່າທຸກຍາກເນາະ ເຮືອນທຸກຍາກ ຫຼືວ່າຜູ້ທີ່ວ່າສ້າງຄອບຄົວໃໝ່ນະ. ເຮືອນເຂົາສະໄໝກ່ອນພີ່ນ້ອງ ມາເຖິງປັດຈຸບັນໃນໝູ່ບ້ານເພິ່ນນະ ບາງຫຼັງຄາເຮືອນເຂົາກໍຊິເອົາໄມ້ພຸງໄມ້ພາງມາເຮັດເປັນຫຼັງຄາພີ່ນ້ອງ ເຫັນບໍ່ເນາະ ໄມ້ພຸງໄມ້ພາງມາເປັນຫຼັງຄາເຮືອນນະ ແລ້ວກໍມີສັງກະສີນະ ສັງກະສີນີ້ອາດຈະບໍ່ແມ່ນສັງກະສີພີ່ນ້ອງ ອັນນີ້ໜ້າຈະແມ່ນອັນນັ້ນ ກະຟຸຍ ກະຟຸຍນ້ຳມັນແຕ່ສະໄໝສົງຄາມໂຮຈິມິນເດ້ ນີ້ເນາະ ເພິ່ນອັນມຸງຫຼັງຄາເຮືອນເພິ່ນເນາະ ນີ້ ເປັນກະຟຸຍແຕ່ສະໄໝສົງຄາມໂຮຈິມິນນະ ເປັນສ່ວນໜຶ່ງ. ທາງເຂດນີ້ນີ້ເຂົາຈະມີເລົ້າເດີ ຈະມີເລົ້າເຂົ້າ ນີ້ ມີເລົ້າເຂົ້ານະ ເຖິງວ່າຈະຢູ່ຂ້າງໃນແບບຊີ້ກໍເປັນໝູ່ບ້ານທີ່ຍັງມີໄຟຟ້າໃຊ້ ກໍຄືໃຊ້ໄຟໂຊລາເຊວແບບນີ້ແຫຼະພີ່ນ້ອງເນາະ. ເຮືອນຊານຢູ່ທາງເຂດນີ້ນີ້ເປັນເຮືອນແບບໂບລານພີ່ນ້ອງເນາະ ເປັນເຮືອນແບບໂບລານ ເລົ້າເຂົ້າເພິ່ນກໍຄືກັນ ເປັນເລົ້າເຂົ້າແບບໂບລານພີ່ນ້ອງເນາະ. ອັນນີ້ຄືເລົ້າເຂົ້າເພິ່ນ ຫຼືວ່າຍຸງຂ້າວນະ ສະໄໝກ່ອນໆແຕ່ກີ້ ເຮືອນຊານຢູ່ທາງເຂດນີ້ໜ້າຈະມຸງແປ້ນພີ່ນ້ອງເນາະ ຮ່ອງຮອຍເຮືອນເກົ່າ ຫຼືວ່າເລົ້າເຂົ້າແບບເກົ່າໆນີ້ກໍຍັງຫຼົງເຫຼືອຢູ່ນະ ເປັນໄມ້ມຸງ ເປັນຫຼັງຄາທີ່ວ່າເພິ່ນເອົາໄມ້ແປ້ນມາເຮັດກະເບື້ອງນ້ອຍໆພີ່ນ້ອງເນາະ ຫຼືວ່າເປັນເສດໄມ້ນ້ອຍໆນະ ສະຫຼັບຊັບຊ້ອນກັນໄປ ຢາກຄືກັບລາຍກະເບື້ອງຢູ່ທາງປັດຈຸບັນຢູ່ທາງບ້ານເຮົາເດີ. ອີກສ່ວນໜຶ່ງກໍຊິເປັນກະຟຸຍແຕ່ສະໄໝສົງຄາມໂຮຈິມິນ ເພາະວ່າຢູ່ທາງເຂດນີ້ນີ້ເປັນໝູ່ບ້ານທີ່ວ່າຢູ່ຕາມເສັ້ນທາງໂຮຈິມິນພີ່ນ້ອງເນາະ. ມີເຄື່ອງສີເຂົ້າແລ້ວໄດ໋ພີ່ນ້ອງເນາະ ມີເຄື່ອງສີເຂົ້າແລ້ວກໍຈະເປັນເຄື່ອງສີເຂົ້າປັ່ນໄຟນະ ເຂົາຊິໃຊ້ຈັກປັ່ນໄຟເອົາ. ແຕ່ກ່ອນນີ້ຕຳເຂົ້າ ບາງຄອບຄົວໃດທີ່ວ່າບໍ່ມີເງິນບໍ່ມີຄຳ ເຂົາກະຊິຕຳເອົາເດີ. ນີ້ ອັນນີ້ກະເຮືອນຊານອີກຫຼັງໜຶ່ງພີ່ນ້ອງເນາະ ແຕ່ວ່າເພິ່ນກໍຍັງບໍ່ມີເງິນບໍ່ມີຄຳນະ ຍັງບໍ່ໄດ້ມີເງິນຊື້ເຄື່ອງສີເຂົ້າ ຈະເປັນ ສ່ວນຫຼາຍເພິ່ນກໍຊິຕຳເຂົ້າເອົາເດີ. ອັນນີ້ຄືຄົກໂບລານພີ່ນ້ອງເນາະ ຄົກໂບລານນະ ເຄື່ອງສີເຂົ້າໂບລານ ແຕ່ສະໄໝປັດຈຸບັນນະ ກໍຍັງເຫັນຢູ່ພີ່ນ້ອງເນາະ ແຕ່ສະໄໝປັດຈຸບັນກໍຍັງເຫັນຢູ່ ຢູ່ຕາມເຂດຊົນນະບົດຊາຍແດນລາວຫວຽດນາມ ເຂດຕະເຂັບຊາຍແດນພີ່ນ້ອງຕ່າງໆນະ ກະຊິເປັນແບບນີ້. ອັນນີ້ຄືເຄື່ອງທຳມາຫາກິນເພິ່ນເດີ ການຫາຢູ່ຫາກິນຢູ່ທາງເຂດນີ້ແມ່ນເພິ່ງພາທຳມະຊາດ. ທາງນີ້ເຂົາຈະຮ້ອງວ່າອະນວກນະ ອະນວກຄືສະຫວິງພີ່ນ້ອງເນາະ ຈະເປັນສະຫວິງນະ ກະຕົ້ງພັດເຂົ້າ. ທາງນີ້ກໍຍັງເປັນແບບເດີມໆຢູ່ເດ້ພີ່ນ້ອງ. ເຮືອນຊານເພິ່ນສະໄໝກ່ອນຈະມີໄມ້ແປ້ນແດ່ ຈະເປັນໄມ້ພຸງແດ່ ອັນນີ້ຈະເປັນໄມ້ພຸງໄມ້ພາງ ສຳລັບການມຸງຫຼັງຄາເຮືອນຕ່າງໆ. ມາໃນປັດຈຸບັນນີ້ກໍຍັງມີພີ່ນ້ອງເນາະ ກໍຍັງມີຢູ່ ທີ່ວ່າເຮົາຍັງເຫັນ ແຕ່ວ່າເຂດນອກໆອອກໄປ ຫຼືວ່າຊານເມືອງອອກໄປນີ້ ເຮືອນແບບນີ້ຈະບໍ່ມີແລ້ວເດ້ພີ່ນ້ອງເນາະ ຈະບໍ່ມີແລ້ວ. ເປັນເຮືອນຊົງເກົ່າຊົງເດີມນະ ຂອງຄົນໃນສະໄໝກ່ອນ ມາໃນປັດຈຸບັນນີ້ກໍຍັງມີຄືເກົ່າພີ່ນ້ອງເນາະ. ເປັນເຮືອນຜູ້ເຖົ້າຜູ້ແກ່ ຫຼືວ່າເຮືອນຊານທີ່ວ່າລູກເຂົາເຈົ້າສ້າງໄວ້ໃຫ້ນະ ແຕ່ວ່າຢູ່ໃກ້ໆກັນຊິເປັນລູກເປັນຫຼານກັນແຫຼະພີ່ນ້ອງເນາະ ຢູ່ໃກ້ໆກັນນີ້ກະ. ຄ່ອຍຄ່ຳຍາມແລງມາ ເຮົາກໍຈະເຫັນຊາວບ້ານຕຳເຂົ້າ ບາງຄອບຄົວກະສີເຂົ້າພີ່ນ້ອງ ບາງຄອບຄົວທີ່ວ່າບໍ່ມີຊັບສິນໄປຊື້ເຄື່ອງສີເຂົ້າທີ່ວ່າມັນທັນສະໄໝເນາະ ເພິ່ນກະຊິໃຊ້ຄົກໄມ້ ສາກໄມ້ໃນການຕຳເຂົ້າສີເຂົ້າພີ່ນ້ອງ. ນີ້ຄືກິດຈະວັດປະຈຳວັນຂອງຜູ້ຍິງໃນເຂດຊົນນະບົດລາວເຮົາ ບໍ່ວ່າຈະເປັນພາກໃຕ້ ພາກກາງພີ່ນ້ອງເນາະ ຫຼືວ່າເຂດຕະເຂັບຊາຍແດນລາວຫວຽດນາມຕ່າງໆ ເຂດທີ່ວ່າຍັງບໍ່ທັນໄດ້ພັດທະນາເລື່ອງໄຟຟ້າ ຫຼືວ່າເລື່ອງເທັກໂນໂລຢີຕ່າງໆ ພີ່ນ້ອງ ເພິ່ນກໍຊິໃຊ້ແບບໂບລານເຮົານີ້ແຫຼະເນາະ ແບບໂບລານໆ ກໍຄືການຕຳເຂົ້ານັ້ນເອງນະ. ຫຼັງຈາກທີ່ຕຳມາແລ້ວກໍເອົາເຂົ້າມາຜັດພີ່ນ້ອງ ກ່ອນຈະໄດ້ເຂົ້າຫວດໜຶ່ງ ກ່ອນຈະໄດ້ເຂົ້າຕິບໜຶ່ງກໍບໍ່ໄດ້ງ່າຍນະ. ຕາມບໍລິເວນທີ່ວ່າຊາວບ້ານເພິ່ນຕຳເຂົ້າ ກະຊິມີເປັດໄກ່ ມີສັດລ້ຽງຕ່າງໆ ພີ່ນ້ອງເນາະ ມາຖ້າກິນເສດເຂົ້າ ມາຖ້າກິນເສດຮຳ ເປືອກເຂົ້າຫຍັງຕ່າງໆ ພີ່ນ້ອງເນາະ ກະຊິເຕັມໄປໝົດແຫຼະ. ເຮືອນຊານຢູ່ທາງເຂດນີ້ເຂົາຈະບໍ່ໄດ້ຝັງເສົາເດີພີ່ນ້ອງ ຈະບໍ່ໄດ້ຝັງເສົາ ສ່ວນຫຼາຍເຂົາກະຊິຮອງ ເອົາໄມ້ມາຮອງ ເອົາແບບຊີ້ ຫຼືວ່າເອົາຫີນມາຮອງນະ. ໂອ້ ສ່ວນຫຼາຍເພິ່ນຈະໃຊ້ລົດໄຖເດ້ ໃນການຂົນສົ່ງສິນຄ້າ ຫຼືວ່າໄປມາຫາສູ່ກັນ. ບ້ານຊວນນີ້ແມ່ເອີຍ ບ້ານຊວນ ບ້ານຊວນ. ໂອ້ ບໍ່ມີໄຟຟ້າເນາະທາງນີ້ເນາະ ຍັງບໍ່ໄດ້ໄຟຟ້າເນາະ. ໂອ້ ເຂົາເຈົ້າເອົາໂຊລາເຊວໃຫ້ກ່ອນແມ່ນບໍ່? ໂອ້ ບໍ່ມີໄຟ ເອີ ເຂົາຈ່າຍອັນນີ້ໃຫ້ ໂຄງການເຂົາມາຊ່ອຍໂຊລາເຊວພີ່ນ້ອງເນາະ. ເບິ່ງໂທລະທັດໄດ້ບໍ່ໂຕນີ້? ເບິ່ງທີວີ ເບິ່ງໂທລະທັດໄດ້? ໄດ້. ໂອ້ ໃສ່ໝໍ້ຍົກຂຶ້ນເນາະ. ໂອ້ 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 ໄດ້. ອ້າວ ອັນນີ້ຄືເຮືອນອີ່ແມ່ເພິ່ນນະ ເປັນເຮືອນໄມ້ ເຮືອນເກົ່າເຮືອນເດີມ. ເຮືອນນີ້ສ້າງຈັກປີແລ້ວອີ່ແມ່? ນີ້ ໂອ້ ເບິ່ງລະ ມາມີນັ້ນ ໄດ້ ໂອ້ 10 20 ປີໄດ້ 30 ປີແລ້ວໄດ້. ເພິ່ນເວົ້າວ່າ ເບິ່ງຕົ້ນໝາກມີ້ນີ້ ໂອ້ ຕົ້ນໝາກມີ້ນີ້ 10 20 ປີແລ້ວພີ່ນ້ອງ. ເຮືອນເພິ່ນນີ້ກໍຄືກັນ ແຕ່ຕົ້ນໝາກມີ້ຍັງນ້ອຍໆນະ ເພິ່ນສ້າງເຮືອນນີ້ຂຶ້ນມາ ດຽວນີ້ກໍຕົ້ນໝາກມີ້ຈົນໃຫຍ່. ໂອ້ ຫຼາຍປີແລ້ວໄດ໋ ຫຼາຍປີແລ້ວເນາະ. ເບິ່ງລະມາມີ ນ້ຳໃຊ້ໄປໃຊ້ຢູ່ໃສ ນ້ຳກິນນ້ຳດື່ມ? ນ້ຳເຮີ້ຍ ຕັກເອົານີ້ ຕັກກໍໄດ້ນ້ຳ ນ້ຳແຫ້ງ ນ້ຳບໍ່ມີ. ຊ່ວງຝົນລະມີນ້ຳໃຊ້ຢູ່ ແມ່ນບໍ່? ຕັກນ້ຳສ້າງເລີຍ. ໂອ້ ເປັນນ້ຳສ້າງ. ຊ່ວງນີ້ ມັນແຫ້ງນະ ຊ່ວງນີ້ຊ່ວງແລ້ງແລ້ວ ນ້ຳມັນແຫ້ງພີ່ນ້ອງ ເພິ່ນວ່າເນາະ. ນ້ຳບໍ່ຫຼາຍນະ ຕັກທີ່ພຸ້ນ ຕັກຢູ່ລຸ່ມພຸ້ນ ບ້ານຄູອີ່ໄດ້ໄປຕັກກໍໄດ້. ໂອ້ ຍ່າງໄກເຕີບ ເຢິງເນາະ. ເອີ ເຢິງເລີຍ. ເອີ ເຢິງ ເຢິງ ໄກເຕີບພີ່ນ້ອງ. ໄປຂີ່ລົດໄຖໄປ ໄປຕັກເອົານ້ຳມາໃຊ້ເພິ່ນວ່າ. ໃສ່ຄຸ ໃສ່ກະຟຸຍມາພີ່ນ້ອງເອີຍເນາະ ເວລານ້ຳຊ່ວງລະດູແລ້ງເດີ. ຊ່ວງຝົນແຫຼະພໍມີນ້ຳໃຊ້ຢູ່ເນາະ ໃນບ້ານເນາະ. ເອີ ເອົາ ລູກຫຼານກໍບໍ່ໄດ້ມີຫຍັງ. ແຕ່ກໍປີນີ້ຝົນກໍບໍ່ໄດ້ຕົກບໍ່? ໂອ້ ຝົນຕົກຊ້າເນາະ. ຝົນຕົກຊ້າພີ່ນ້ອງເນາະ ມາປີນີ້ກໍຄືເຫັນເດ້ ຝົນມາຊ້າເດ້. ດຽວບ່າວໂນດກໍບໍ່ມີຫຍັງມາຕ້ອນມາຝາກເດີ ແມ່ເດີ. ເອົາ ແກ້ວ ຂະໜົມ ເຖິງວ່າຈະຢູ່ຂ້າງໃນພີ້ກໍເບິ່ງທີວີ ເບິ່ງໂທລະທັດໄດ້ພີ່ນ້ອງເອີຍເນາະ. ໃຊ້ໄຟໂຊລາເຊວນະ. ໂຕນີ້ໂຄງການມາຊ່ອຍບໍ່? ເຂົາຍ້າຍໃຫ້ບໍ່? ແມ່ນ. ໂອ້ ເຂົາຍ້າຍໃຫ້ ເຂົາຍ້າຍໃຫ້ ເສົາໄຟຍັງມາບໍ່ເຖິງພີ່ນ້ອງ ເພິ່ນກໍຍ້າຍໄຟໂຊລາເຊວນີ້ໃຫ້ກ່ອນເນາະ ຢູ່ທາງເຂດນີ້ນີ້ ເບິ່ງໂທລະທັດນຳ. ໂອ້ ໂອ້ ເບິ່ງໜັງໄທເດ້ພີ່ນ້ອງ ເປັນໜັງໄທນະພຸ້ນເນາະ. ສັນຍານໂທລະສັບໄດ້ບໍ່ຢູ່ພີ້? ບໍ່ມີ ບໍ່ມີເລີຍ. ໂອ້ ໄຟຟ້ານີ້ເຮົາສາກເທື່ອໜຶ່ງ ເຮົາໃຊ້ໄດ້ໝົດມື້ບໍ່? ໝົດມື້. ໂອ້ ໃຊ້ໄດ້ໝົດມື້. ຖ້າວ່າມື້ໃດແດດໆ ແຮ່ງໃຊ້ໄດ້ດົນເນາະ. ແມ່ນ. ເອີ ນີ້ໄວລຸ້ນໜຸ່ມສາວພາກັນມາເບິ່ງໜັງນະ. ອັນນີ້ຄືເຮືອນເຈົ້າເອງບໍ່ ຫຼືເຮືອນໄວລຸ້ນ ເຮືອນໄວໜຸ່ມ? ແມ່ນ ເຮືອນນ້າບ່າວ. ເອີ ເຮືອນນ້າບ່າວນະ ແບບເດີມໆເດ້ ເຮືອນເພິ່ນເດ້. ອ້າວ ອັນນີ້ຄືຍາມແລງນະ ບໍ່ໄດ້ເຮັດວຽກເຮັດງານ ກໍພາກັນມາເບິ່ງທີວີ ເບິ່ງໂທລະທັດພີ່ນ້ອງ. ອັນນີ້ລຽນສັບລາບນີ້ບໍ່ແມ່ນຕຸກແນວອື່ນເດ້ ອັນນີ້ຄືຕຸກນ້ຳນະ ນ້ຳດື່ມເນາະ ເປັນຕຸກນ້ຳດື່ມ. ຕຸກນ້ຳດື່ມນີ້ເຮັດຈາກນ້ຳມັນເຄື່ອງ ຕຸກນ້ຳມັນເຄື່ອງເກົ່າ ຕຸກນ້ຳມັນພືດເກົ່າ ເອົາໄປລ້າງດີໆ ແລ້ວກໍມາໃສ່ນ້ຳພີ່ນ້ອງນີ້. ອ້າວ ອັນນີ້ຄືຈຸດທີ່ວ່າໄວລຸ້ນເຂົາເຈົ້າຢູ່ນະ ເບິ່ງທີວີ ເບິ່ງໂທລະທັດນຳກັນ. ຢູ່ໃກ້ໆກໍຊິເປັນເລົ້າເຂົ້າພີ່ນ້ອງເນາະ ເລົ້າເຂົ້າ ຫຼືວ່າຍຸງຂ້າວນະ ກໍເຮັດຢູ່ໃກ້ໆເຮືອນເລີຍ. ທາງເຂດນີ້ ທາງເຂດນີ້ກໍມີເລົ້າເຂົ້ານະ ເປັນຂຸມທະເລີະຢູ່ນີ້ ຈະເປັນຂຸມບອມນະ ຂຸມບອມ ຂຸມລະເບີດ ແຕ່ສະໄໝສົງຄາມໂຮຈິມິນ ກໍຍັງພົບເຫັນຫຼາຍຢູ່ໃນເຂດຊົນນະບົດລາວເຮົາ ຂຸມແບບຊີ້ພີ່ນ້ອງ. ບາງບ້ານນີ້ ໂອ້ ມີແຕ່ຂຸມບອມ ເປັນຂຸມໃຫຍ່ໆນະ ບາງບ້ານນະ ບາງບ້ານກໍຊິມີຂຸມປະມານນີ້ ແລ້ວແບບ ໝູ່ບ້ານນີ້ກໍເປັນໝູ່ບ້ານທີ່ຢູ່ຕາມເສັ້ນທາງໂຮຈິມິນນັ້ນເອງພີ່ນ້ອງເນາະ ຕາມເສັ້ນທາງສົງຄາມແຕ່ສະໄໝກ່ອນ. ເຮືອນຊານເຂົາເຈົ້ານີ້ເປັນເຮືອນແບບ ໂອ້ ແບບເກົ່າອີ່ຫຼີເດ້ພີ່ນ້ອງເນາະ. ຍັງມີຫຼາຍໆໝູ່ບ້ານຢູ່ທາງເຂດເມືອງບົວລະພາ ແຂວງຄຳມ່ວນນະ ກໍຍັງມີໝູ່ບ້ານທີ່ວ່າຄອບຄົວທີ່ຍັງບໍ່ມີຊັບສິນປານໃດ ແຕ່ວ່າມີເຮືອນພໍຢູ່ພໍໃຊ້ໄປແບບຊີ້ແຫຼະພີ່ນ້ອງເນາະ. ຜູ້ເປັນລູກເປັນຫຼານນີ້ໃຫຍ່ມາແລ້ວ ເຂົາກໍໄປເຮັດວຽກຢູ່ພຸ້ນແຫຼະ ຢູ່ເມືອງພຸ້ນພີ່ນ້ອງເນາະ ຢູ່ເມືອງນະ. ອັນນີ້ຄືໝໍ້ໜຶ້ງເຂົ້າເດີ ໝໍ້ຫຸງເຂົ້າພີ່ນ້ອງເນາະ. ນີ້ເປັນໝໍ້ເກົ່າເຂົາເຈົ້າ ເຂົາຖິ້ມແລ້ວບໍ່ເນາະ. ເຂົາເຮັດມາຈາກເສດຊາກສົງຄາມໄດ໋ເນາະ ເຮັດມາຈາກເສດຊາກສົງຄາມເປັນໝໍ້. ໂອ້ ບ້ານເຂົາເຈົ້ານີ້ເປັນຊື່ຮ້ອງທາງການເນາະ ຄືບ້ານລາດພີ່ນ້ອງເນາະ ຂຶ້ນກັບບ້ານລາດນະ ເມືອງບົວລະພາ ແຂວງຄຳມ່ວນເດີ. ແຕ່ວ່າໄທບ້ານເຂົາເຈົ້າຢູ່ທາງເຂດນີ້ ເຂົາຈະຮ້ອງວ່າບ້ານນ້ຳສ້າງ ແຕ່ເມື່ອກ່ອນທາງບ້ານນີ້ແມ່ນຈະເປັນບ້ານນ້ຳສ້າງນະ. ມາໃນປັດຈຸບັນນີ້ເຂົາຍົກໃຫ້ເປັນ ຂຶ້ນກັບເປັນບ້ານລາດພີ່ນ້ອງເນາະ. ເອົາ ຂຸມ ຕ່າງໆທີ່ເຮົາເຫັນນີ້ຈະເປັນຂຸມບອມຂຸມລະເບີດທັງໝົດພີ່ນ້ອງເນາະ. ອັນນີ້ ຊ່ວງເຮົາມາຊ່ວງນີ້ກໍເປັນຊ່ວງລະດູຝົນແດ່ ກໍຊິເປັນຮົກໆແບບຊີ້ແຫຼະພີ່ນ້ອງເນາະ ເປັນຮົກໆແບບນີ້ນະ. ຖ້າວ່າເຮົາມາຊ່ວງລະດູແລ້ງກໍຊິສະອາດກວ່ານີ້ໄດ໋ ຊາວບ້ານເຂົາເຈົ້າກໍຊິຖາງພື້ນທີ່ປູກພືດຕ່າງໆ ພີ່ນ້ອງເນາະ ຕາມບໍລິເວນເຮືອນ ເດີ່ນບ້ານເດີ່ນເຮືອນແບບຊີ້. ແຕ່ເຮົາມາໃນຊ່ວງນີ້ເຂົາຈະບໍ່ໄດ້ປູກແຫຼະ ເຄື່ອງປູກສ່ວນຫຼາຍເຂົາໄປປູກຢູ່ພຸ້ນ ຢູ່ອັນນັ້ນພຸ້ນແຫຼະພີ່ນ້ອງເອີຍເນາະ ຢູ່ສວນຢູ່ໄຮ່ເຂົານະ. ເສັ້ນທາງເສັ້ນນີ້ກໍຊິເປັນເສັ້ນທາງທີ່ວ່າເຮົາຈະອອກໄປເມືອງວິລະບູລີພີ່ນ້ອງເນາະ ອອກໄປທາງນີ້ຈະໄປເມືອງວິລະບູລີນະ. ຖ້າວ່າເສັ້ນທາງເຂົ້າໄປເລິກໆລົງໄປພຸ້ນ ກໍຊິອອກໄປຫ້ວຍແຮດພີ່ນ້ອງເນາະ ເມືອງບົວລະພາ ແຂວງຄຳມ່ວນ ເປັນອີກໝູ່ບ້ານໜຶ່ງທີ່ວ່າຍັງມີວິຖີຊີວິດແບບດັ້ງເດີມນະ. ເສັ້ນທາງເສັ້ນນີ້ເຊື່ອມຕໍ່ກັນ ແລະກໍສາມາດອອກໄປຫວຽດນາມໄດ້ພີ່ນ້ອງ ເສັ້ນທາງເສັ້ນນີ້ເນາະ. ເຂົາເຈົ້າສ່ວນຫຼາຍເຂົາຈະສ້າງເຮືອນແບບຊີ້ພີ່ນ້ອງເອີຍເນາະ. ດີຂຶ້ນມາແດ່ກໍຄືຜູ້ໃດທີ່ວ່າມີເງິນມີຄຳ ເຂົາກໍຊິມຸງຫຼັງຄາດ້ວຍສັງກະສີ ມຸງຫຼັງຄາດ້ວຍສັງກະສີແບບຊີ້. ສຳບາຍດີພໍ່. ບັນຊວນ ບັນຊວນ. ໂອ້ ຂໍຂຶ້ນໄປແດ່ເດີ. ໂອ້ ຂໍຂຶ້ນເຮືອນເພິ່ນໄດ້ພີ່ນ້ອງ. ອັນນີ້ຄັນໄດຂຶ້ນເຮືອນຂຶ້ນຊານເພິ່ນ. ຈະໂດຍບໍ່? ໂອ້ ເອົາ ເອົາ ເອົາເລີຍ ເອົາເລີຍ ເຊີນແຊບ. ກິນເຂົ້າກັບຫຍັງ? ກິນ ກິນ ຈ້າ ຈ້າ ຈ້າເລີຍເຈົ້າ. ໜູ ໂອ້ ອາຫານປ່າເນາະ. ເອົາມາແຕ່ໄຮ່ແຕ່ສວນ. ຈ້າ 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 ບໍ່ເປັນຫຍັງ. ໂດຍ ໂດຍ ຂອບໃຈຫຼາຍໆ. ເພິ່ນຊວນກິນເຂົ້າເດີພີ່ນ້ອງ. ອັນນີ້ແຫຼະ ອັນຄືການຕ້ອນຮັບຂອງຄົນໃນເຂດຊົນນະບົດລາວເຮົານະ. ອາຫານຂອງເພິ່ນນີ້ຈະເປັນໜູ ໜູນາພີ່ນ້ອງເນາະ ມາແຕ່ໄຮ່ແຕ່ສວນພຸ້ນແຫຼະ. ກິນເຂົ້າແລງເນາະນີ້ເນາະ. ຈ້າ ຈ້າເດີ ກິນ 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 ກິນເລີຍ ຊຸມເຈົ້າກິນເລີຍ ບໍ່ເປັນຫຍັງ. ອັນນີ້ເປັນຕາໄຟແດ່ ແລ້ວກໍນອນຢູ່ນີ້ນຳ. ພຸ້ນ ວາງມ້ຽນເຂົ້າເພິ່ນຢູ່ໃນພຸ້ນ. ອັນນັ້ນຈະເປັນເຂົ້າໄຮ່ເນາະ ໂດຍສະໄລ. ໂດຍສະໄລ ເປັນເຂົ້າໄຮ່ນະ. ເອົາເລີຍ ເອົາເລີຍ. ເອົາ ບໍ່ມີຫຍັງມາຝາກແມ່ເອີຍ ແກ້ວ ຂະໜົມ. ເອົາ ຈັບເອົາ. ກິນເຂົ້າແລງສອງຜົວເມຍ. ຢູ່ຈັກຄົນເຮືອນຫຼັງນີ້? ສອງ ສອງຄົນນີ້. ໂອ້ ຄິດວ່າເປັນເຮືອນຜູ້ທີ່ວ່າສ້າງຄອບຄົວໃໝ່ ບໍ່ແມ່ນເນາະ. ລູກມັນເອົາຜົວໝົດແລ້ວ ເອົາຜົວເອົາເມຍຢູ່ບ້ານປະຕານ. ໂອ້ ບ້ານລາດ ບ້ານປະຕານ ບ້ານປະຕານ. ໃກ້ບ້ານກະເຕາະ. ໂອ້ ໃກ້ບ້ານກະເຕາະພຸ້ນ. ໂອ້ ແລ້ວເຂົາ ຢູ່ໃໝ່ຢູ່ນີ້. ແລ້ວເຈົ້າຍ້າຍ ເຈົ້າມາຢູ່ນີ້ 2 ປີແລ້ວ. ແຕ່ກ່ອນເຈົ້າຢູ່ບ້ານໃດຊະ? ຢູ່ບ້ານປະຕານ. ໂອ້ ແລ້ວຍ້າຍມາຢູ່ພີ້. ຍ້າຍຂໍດິນນຳລຸງຕາຢູ່ພີ້. ມັນຕົ້ນນະ ປູກມັນຕົ້ນ ແລ້ວຍ້າຍມາຢູ່ ຢູ່ກັບເມຍສອງຄົນ. ລູກກໍມາເບິ່ງຢູ່ຕິ ລູກກະ? ມາເບິ່ງ. ຍາມເຂົາມາເຂົາກໍມາເນາະ. ມາ. ເອົາ ຈ້າໄດ້ ກິນ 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 ກິນ. ເອົາ ກິນແຫຼະລູກ ເອີຍ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ຂອບມົກຂອບໃຈຫຼາຍໆ. ກິນ ກິນ ກິນ. ເຄີຍກິນເຂົ້າໜຽວບໍ່? ເຮົາກິນເຂົ້າເຈົ້າ. ໂອ້ ບໍ່ເປັນຫຍັງເດີ ບໍ່ໃຫ້ຍາກ ບໍ່ໃຫ້ຍາກ. ອັນນີ້ແມ່ກິນເດ້. ກິນ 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 ກິນໂລດ ກິນໂລດ ບໍ່ເປັນຫຍັງ ຕາມສະບາຍ. ເອົາ ອັນນີ້ເປັນເຮືອນບ່າວໂນທຳອິດ ແຕ່ຄິດວ່າເຮືອນເພິ່ນຜູ້ສ້າງຄອບຄົວໃໝ່ ແທ້ບໍ່ແມ່ນນະ. ອີ່ພໍ່ນີ້ເພິ່ນຍ້າຍມາແຕ່ບ້ານອື່ນພີ່ນ້ອງເນາະ ແລ້ວມາຢູ່ນີ້. ມານີ້ເພາະວ່າຢາກໄດ້ສະຖານທີ່ການປູກຝັງເນາະ. ແມ່ນ. ການປູກພືດຕ່າງໆນະ ກໍເລີຍວ່າຍ້າຍມາຢູ່ບ້ານນີ້. ອັນນີ້ຄືເຮືອນຫຼັງໃຫຍ່ນະ ອັນນີ້ຄືເຮືອນຫຼັງໃຫຍ່. ເຮືອນແບບຊີ້ນີ້ເປັນເຮືອນຊົງໃໝ່ຂອງເພິ່ນ ເຮືອນລຸ້ນໃໝ່ຂອງເພິ່ນພີ່ນ້ອງເນາະ ເຮືອນໃນປັດຈຸບັນນະ. ເຮືອນແບບຊີ້ນີ້ເປັນເຮືອນໃນປັດຈຸບັນພີ່ນ້ອງ ເປັນເຮືອນແປ້ນ ມຸງກະເບື້ອງເປັນທີ່ຮຽບຮ້ອຍແລ້ວ. ຜູ້ທີ່ວ່າມີເງິນເທົ່ານັ້ນນະທີ່ເຮັດໄດ້ແບບຊີ້ພີ່ນ້ອງ. ຢູ່ທາງເຂດນີ້ ໂອ້ ຄັນແມ່ນໄປຊື້ກະເບື້ອງກໍລຳບາກແຫຼະພີ່ນ້ອງ ເດີນທາງໄປເມືອງກໍຊິປະມານໝົດມື້ແຫຼະພີ່ນ້ອງເນາະ ກ່ອນຈະຮອດເມືອງນະ ໝົດມື້ ໃຊ້ລົດໄຖໃນການເດີນທາງ. ຖ້າວ່າໃນຊ່ວງລະດູຝົນແຮ່ງຊິຍາກກວ່ານີ້ພີ່ນ້ອງເອີຍເນາະ ໃນຊ່ວງຝົນຕົກລິນ. ເອົາ ຜູ້ທີ່ວ່າມີເງິນແດ່ເພິ່ນກໍຊິເຮັດເຮືອນໄມ້ແບບຊີ້ພີ່ນ້ອງເອີຍເນາະ ໄມ້ແປ້ນແບບຊີ້ ແລ້ວກໍມຸງກະເບື້ອງ ເປັນລວດລາຍຂອງຊົນເຜົ່າເດີພີ່ນ້ອງເນາະ. ນີ້ຈະມີລວດລາຍແບບຊີ້ ຕາມເຮືອນເຮົານີ້ມັນບໍ່ມີໄດ້ແບບຊີ້ນະເນາະ ຕາມເຮືອນເຮົານີ້ມັນບໍ່ມີພີ່ນ້ອງນະ. ເຮືອນຊານເພິ່ນກໍຊິເປັນແບບຊີ້. ອັນນີ້ຄືໝາກນ້ຳເຕົ້າ ແຕ່ສະໄໝກ່ອນຊາວບ້ານເຂົາເຈົ້າບໍ່ມີອັນກະຕຸກຢາງໃສ່ນ້ຳຕ່າງໆ ເຂົາຊິເອົາໝາກນ້ຳເຕົ້ານະ ໝາກນ້ຳເຕົ້າແບບຊີ້ແຫຼະ ໃນການໃສ່ນ້ຳ ໃສ່ນ້ຳດື່ມນ້ຳກິນພີ່ນ້ອງເນາະ. ເອົາ ນີ້ຈະເປັນເຮືອນຄົວເພິ່ນ ແຕ່ງຢູ່ຄົວກິນກໍຢູ່ນີ້ພີ່ນ້ອງເນາະ. ເປັນເຮືອນຄົວທີ່ວ່າບໍ່ໃຫຍ່ນະ ເຂົາເຮັດເອງ ບ້ານນີ້ບໍ່ມີຫ້ອງນ້ຳເດີພີ່ນ້ອງ ບ້ານນີ້ບໍ່ມີຫ້ອງນ້ຳ ແຕ່ລະຫຼັງຄາເຮືອນນີ້ບໍ່ມີຫ້ອງນ້ຳ ເວລາເຂົາເຈົ້າເຈັບທ້ອງຖ່າຍໜັກບໍ ຊາວບ້ານເຂົາເຈົ້າກໍຊິເຂົ້າປ່າເຂົ້າດົງພຸ້ນແຫຼະພີ່ນ້ອງເນາະ ເຂົ້າປ່າເຂົ້າດົງ ຕາມບໍລິເວນນີ້ກໍຊິເປັນເຮືອນຫຼັງນ້ອຍໆ ກະຕອບກະແຕບເຕັມໄປໝົດພີ່ນ້ອງ ເປັນບ້ານທີ່ວ່າຍັງດ້ອຍພັດທະນານະ ຍັງດ້ອຍພັດທະນາຫຼາຍ ອີກ 2-3 ປີຂ້າງໜ້າ ເພິ່ນກຳລັງເລີ່ມຈະມາພັດທະນາເສັ້ນທາງເສັ້ນນີ້ ເພື່ອວ່າຈະໃຫ້ເສັ້ນທາງເສັ້ນນີ້ນີ້ສາມາດເຊື່ອມຕໍ່ໄດ້ກັບຫຼາຍໆບ້ານພີ່ນ້ອງເນາະ ບໍ່ຕ້ອງອອກທາງດຽວ ບາດນີ້ຈະອອກຫຼາຍໆບ້ານເຊື່ອມຕໍ່ໃສ່ກັນນະ ນີ້ຂຸມບອມຂຸມລະເບີດນີ້ແມ່ນທັງໝົດເລີຍນີ້ ເຕັມຢູ່ພື້ນນີ້ເນາະ ຕາມບໍລິເວນເດີ່ນບ້ານແມ່ນທັງໝົດ ຂຸມບອມຂຸມລະເບີດພີ່ນ້ອງ ເຮືອນຫຼັງນີ້ກໍເປັນເຮືອນອີກຫຼັງໜຶ່ງ ທີ່ວ່າທຸກຍາກອີ່ຫຼີພີ່ນ້ອງ ສະບາຍດີອີ່ແມ່ ສະບາຍດີ ບ້ານສວນ ໂອ້ ໜຶ້ງເຂົ້າ ຕາຫຍັງກໍຮ້ອງ ໂດຍເນາະ ໂດຍ ຕາໂດຍ ໜຶ້ງເຂົ້າຢູ່ພີ່ນ້ອງເອີຍ ຢູ່ຈັກຄົນນີ້ ລູກເຫາະ ຫຼາຍ ຫຼາຍຄົນ ປ້າ ເອົ້າ ຢູ່ຫຼາຍຄົນນະ ມາໂນດກໍຖືຂະໜົມມາຢູ່ພີ່ນ້ອງເນາະ ມາໄວ້ຢາໃຫ້ນ້ອງ ຈັກຄົນຢູ່ ລູກເຫາະ ຫົກ ຫົກຄົນ ເອົາຂະໜົມໄວ້ໃຫ້ລູກເດີ ເອົາ ໂດຍ ອັນນີ້ຄືຫວ່າງນອນບໍ່? ນອນ ໂອ້ ນອນຢູ່ນີ້ພີ່ນ້ອງ ນອນຢູ່ນີ້ນະ ໂອ້ ອັນນັ້ນເປັນເຮືອນຄົວເດ້ ເຮືອນຄົວນຳນະ ແຕ່ງຢູ່ຄົວກິນຢູ່ນີ້ເລີຍ ໂອ້ ຢູ່ກັນແບບຊີ້ ກາງຄືນມາ ບໍ່ແມ່ນ ຝົນຕົກນີ້ມັນບໍ່ຮົ່ວບໍ່ຫຼັງຄານີ້? ຮົ່ວ ຮົ່ວ ພຸ້ນ ເບິ່ງຫຼັງຄາເຮືອນເພິ່ນພີ່ນ້ອງເນາະ ຢູ່ທາງເຂດນີ້ຍັງເປັນໝູ່ບ້ານທີ່ວ່າ ໂອ້ ຍັງລຳບາກນະໃນການເປັນຢູ່ ເພາະວ່າເປັນໝູ່ບ້ານທີ່ວ່າເພິ່ນຍ້າຍອອກມາຈາກບ້ານໃຫຍ່ ຄົນຢູ່ທາງເຂດນີ້ນີ້ສ່ວນຫຼາຍເຂົາກະມີສະຖານທີ່ໃນການເຮັດໄຮ່ຢູ່ ແຕ່ວ່າກະບໍ່ພຽງພໍພີ່ນ້ອງເນາະ ສະນັ້ນກະມີເຂົ້າກະອາດຈະບໍ່ໝົດປີເນາະ ປີໜຶ່ງໄດ້ເຂົ້າຈັກສອບ? ບໍ່ໄດ້ຮອດເຂົ້າ ບໍ່ໄດ້ຮອດເຂົ້າ ເຂົ້າກິນກໍບໍ່ໄດ້ ໂອ້ ອາຍ ເຮົາທຸກຍາກ ໄປພຸ້ນແຫຼະເນາະ ໄປບ້ານລາດພຸ້ນແຫຼະເນາະ ໄປເອົາກັນເນາະ ເອົານຳພີ່ນ້ອງກະໄປເອົາເຂົ້າມາກິນ ກະເອົາຢູ່ບ້ານລາດພຸ້ນແຫຼະພີ່ນ້ອງ ນ້ຳຢູ່ນີ້ກະບໍ່ພໍໃຊ້ແມ່ນບໍ່ໃນຊ່ວງນີ້? ບໍ່ມີ ໂອ້ ນ້ຳກິນກໍບໍ່ມີ ນ້ຳກິນນີ້ແມ່ນໄປເອົາຢູ່ບ້ານລາດຢ່າງດຽວ ບ້ານໃຫຍ່ພຸ້ນ ໂອ້ ໄກເຕີບໄດ໋ ເຢິງແມ່ນບໍ່? ເຢິງເອີຍ ເປັນໝູ່ບ້ານທີ່ວ່າເພິ່ນຍ້າຍອອກມາຈາກບ້ານລາດນະ ແລະເຂົາຈະບອກວ່າບ້ານນີ້ຄືບ້ານນ້ຳສາງພີ່ນ້ອງ ແຕ່ຄວາມເປັນຈິງແລ້ວແຫຼະ ບ້ານສອງບ້ານນີ້ເປັນບ້ານດຽວກັນ ເປັນບ້ານດຽວກັນນະ ເຂົາຢູ່ດົນແລ້ວເນາະ ດົນ ໄດ້ບໍ່ຈັກ 20-30 ປີແລ້ວຢູ່ພີ້ ສ່ຳນັ້ນນະ ໂອ້ໂຕ ຢູ່ແຕ່ທາງຍັງບໍ່ມີພີ່ນ້ອງ ເນາະ ຈົນມີທາງແລ້ວແມ່ນບໍ່? ມີທາງນີ້ເຮົາຢູ່ນີ້ ໂອ້ ຢູ່ແຕ່ຕອນຍັງບໍ່ມີທາງ ກໍຈົນມີທາງພີ່ນ້ອງນະ ຂອບອົກຂອບໃຈເດີ ຂອບໃຈ ໂດຍ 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 ຄືເຫັນນະພີ່ນ້ອງ ເຮືອນຊານເພິ່ນກໍຊິປະມານນີ້ແຫຼະເນາະ ເປັນເຮືອນຫຼັງນ້ອຍໆແບບຊີ້ນະ ຈົນແຍ້ງແລ້ວ ຜູ້ເປັນລູກສາວລູກຊາຍນີ້ກໍຈະໄປຮັບຈ້າງ ໄປຮັບຈ້າງຢູ່ເມືອງພຸ້ນແຫຼະພີ່ນ້ອງເນາະ ເມືອງບົວລະພາພຸ້ນແຫຼະ ຫຼືວ່າໄປຮັບຈ້າງຢູ່ຕົວເມືອງ ເມືອງທ່າແຂກ ເພື່ອວ່າຈະຫາເອົາເງິນມາໃຫ້ກັບພໍ່ກັບແມ່ ຜູ້ທີ່ຢູ່ໃນເຂດຊົນນະບົດພີ່ນ້ອງ ເຂົາຈະບໍ່ຍ້າຍໄປໃສເດ້ ຄົນໃນເຂດຊົນນະບົດແບບຊີ້ນີ້ ເຂົາລຶ້ງຫາຢູ່ຫາກິນແບບຊີ້ ຖ້າວ່າໃຫ້ເຂົາໄປຢູ່ໃນເມືອງຄືແບບເຮົານີ້ກະບໍ່ຮູ້ແນວຊິເຮັດແຫຼະພີ່ນ້ອງເນາະ ເພາະວ່າມັນບໍ່ມີຫວ່າງຫາຢູ່ຫາກິນ ໃນເມືອງເຮົາກະເປັນເຂດທີ່ວ່າເຂດເສດຖະກິດ ກໍຕ້ອງໄດ້ໄປຮັບຈ້າງເອົາຢ່າງດຽວພີ່ນ້ອງເນາະ. ຂຸມທາງຂ້າງເຮືອນເພິ່ນນີ້ຈະເປັນຂຸມບອມ ຂຸມລະເບີດນະພີ່ນ້ອງເນາະ ຈະເປັນຂຸມບອມຂຸມລະເບີດ ຈະເປັນຂຸມຂະໜາດໃຫຍ່ເລີຍ ອັນນີ້ບໍ່ແມ່ນຊາວບ້ານເຂົາເຈົ້າຂຸດນະ ຈະເປັນຂຸມບອມອີ່ຫຼີ ຂຸມລະເບີດອີ່ຫຼີພີ່ນ້ອງເນາະ ປຸກເຮືອນຢູ່ຂ້າງໆເລີຍນະ ກັບຂຸມບອມຂຸມລະເບີດ. ອັນນີ້ຄືເຮືອນຜູ້ທີ່ວ່າສ້າງຄອບຄົວໃໝ່ ເຂົາຈະຍ້າຍມາຢູ່ແບບຊີ້ ແຕ່ວ່າຢູ່ໃກ້ພໍ່ໃກ້ແມ່ນະ ຂ້າງໆເຮືອນເຂົາເຈົ້າກໍຊິປູກຝັງພີ່ນ້ອງເອີຍເນາະ. ທາງເຂດນີ້ເຂົາບໍ່ອຶດແນວຢູ່ແນວກິນນະ ມັນຈະມີຂອງປ່າຂອງດົງ ເປັນໜໍ່ໄມ້ ເປັນຜັກຕ່າງໆ ພີ່ນ້ອງ ກໍຊິຢູ່ຕາມປ່າຕາມສວນແບບຊີ້ ມີຫຼາຍ. ໂອ້ໂຫ ອັນນີ້ເລົ້າເຂົ້າເພິ່ນນະ ເລົ້າເຂົ້າຢູ່ທາງເຂດນີ້ນີ້ ເປັນເລົ້າເຂົ້າແບບເດີມໆເລີຍພີ່ນ້ອງເນາະ ເປັນເລົ້າເຂົ້າແບບຊົງເກົ່າຊົງເດີມ. ເລົ້າເຂົ້າເຂົາເຈົ້ານີ້ເປັນເລົ້າເຂົ້າແບບຊົງເກົ່າຊົງເດີມນະ ເປັນເລົ້າເຂົ້າແບບນີ້ ເອົາໄມ້ເປັນລຳມາ ໄມ້ໄຜ່ນະ ໄມ້ພຸງໄມ້ພາງນີ້ແຫຼະ ເອົາມາມຸງຫຼັງຄາເລົ້າເຂົາເຈົ້າ. ເຮືອນຫຼັງໃໝ່ເພິ່ນ ເຮືອນແບບເຮືອນໂມເດີນເດ້ ແບບຊີ້ເນາະ ເຮືອນແບບທັນສະໄໝນະພີ່ນ້ອງ ເຮັດເປັນມຸງເທີບໂລດນະ ຈະບໍ່ໄດ້ອັນນັ້ນ ຈະບໍ່ໄດ້ເຮັດເປັນຊົງກຸບບໍ່ເນາະ ແບບນີ້ມັນບໍ່ເປືອງໄມ້ພີ່ນ້ອງເນາະ. ສະບາຍດີ ເຮັດເຮືອນໃໝ່ເນາະ. ໂອ້ ງາມເດ້ນີ້ ເປັນເຮືອນໂມເດີນເດ້ ຫຼັງຄາເຮືອນນີ້ເປັນຫຼັງຄາເຮືອນແບບມຸງອັນນັ້ນເລີຍ ມຸງເທີບເນາະ. ເຮັດຈັກມື້ແຫຼະ? ຈັກມື້ແຫຼະເຮັດເຮືອນນີ້? 2 ອາທິດ. ໂອ້ 2 ອາທິດ ເຮັດເອງບໍ່? ເຮັດເອງ. ໂອ້ ຫາກຕັ້ງເສົານີ້ຕັ້ງເອງຜູ້ດຽວເລີຍ? ບໍ່ ເອົາວານໝູ່ນະ. ເອີ ຊ່ອຍໃຫ້ໝູ່ ແຮງຊ່ອຍແຮງກັນ. ໂອ້ ມີເປັດກໍໃຫ້ເຂົາກິນ. ເອີ ຂ້າເປັດຂ້າໄກ່ສູ່ກິນເນາະ. ເອີ ເອົາ ອັນນີ້ຄືຝີມືຂອງຄົນລາວເຮົາໃນເຂດຊົນນະບົດນະພີ່ນ້ອງ ເພິ່ນເຮັດເຮືອນເອງນະ ກະງາມໄປອີກແບບພີ່ນ້ອງເນາະ ງາມໄປອີກແບບນະ ບໍ່ແມ່ນເຮືອນດິນເຮືອນປູນ ແຕ່ວ່າຈະເປັນເຮືອນແບບເດີມໆຂອງເພິ່ນ ກະຊິປະຢັດໄປອີກແບບ ເພາະວ່າຫຼັງຄາເພິ່ນນີ້ເປັນຫຼັງຄາມຸງເທີບພີ່ນ້ອງເນາະ ເປັນຫຼັງຄາມຸງເທີບ. ທາງນີ້ບໍ່ໄດ້ຝັງເສົາເນາະ ເຮືອນເນາະ ຕັ້ງໆເອົາເລີຍ. ເອີ ນີ້ເຫັນບໍ່ ເພິ່ນເອົາໄມ້ນີ້ມາຕັ້ງເອົາຊີ້. ທາງນີ້ເຂົາຈະບໍ່ໄດ້ຝັງເສົາເຮືອນເດ້ພີ່ນ້ອງເອີຍ ຕາມດິນແບບຊີ້ ເຮັດໃຫ້ມັນໄດ້ລະດັບ ຫຼືວ່ານ້ຳທ່ຽງເນາະ ແລ້ວກະຕັ້ງເອົາແບບນີ້. ເອົາເສົາໂຕໃດຕັ້ງຂຶ້ນກ່ອນ ທຳອິດທຳອໍ? ເສົານີ້ບໍ່? ໂອ້ ຕັ້ງຂຶ້ນແລ້ວເອົາໄມ້ຄ້ຳເອົາ ຄ້ຳໆໆໆໝົດທຸກ ແລ້ວຈຶ່ງໃສ່ຄາງໃສ່ຄືບາດນີ້. ເອີ ເອົາໆໆ ຂອບອົກຂອບໃຈ. ເປັນຄົນໃນເຂດຊົນນະບົດນີ້ຕ້ອງເກັ່ງນະ ເຮັດເຮືອນເອງພີ່ນ້ອງເນາະ ສ້າງເຮືອນເອງນະ ຫາຢູ່ຫາກິນກໍຊິຫາຢູ່ຕາມທຳມະຊາດ. ທາງຫຼັງບ້ານເພິ່ນແບບຊີ້ກໍຊິເປັນໄຮ່ເປັນສວນຂອງເພິ່ນທັງໝົດແຫຼະເນາະ. ກະກຽມສະຖານທີ່ປູກ ຕໍ່ໜ້າໄປນີ້ເສັ້ນທາງເຂົ້າມາດີນີ້ ແມ່ນເພິ່ນຕ້ອງໄດ້ປູກມັນນະ ປູກມັນປູກພືດທີ່ວ່າມີລາຄາຂາຍອອກເມືອງພຸ້ນແຫຼະພີ່ນ້ອງ. ພີ່ນ້ອງ EP ນີ້ບ່າວໂນດກັບທີມງານກໍໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານນ້ຳສ້າງເນາະ. ໝູ່ບ້ານນ້ຳສ້າງເປັນໝູ່ບ້ານໜຶ່ງທີ່ວ່າຢູ່ຂ້າງໃນເລິກພີ່ນ້ອງເນາະ ເກືອບໆຕິດກັບຊາຍແດນລາວຫວຽດນາມພີ່ນ້ອງເນາະ. ເປັນໝູ່ບ້ານທີ່ວ່າຢູ່ລຽບກັບຊາຍແດນແຂວງຄຳມ່ວນກັບແຂວງສະຫວັນນະເຂດພີ່ນ້ອງເອີຍເນາະ. ວ່າໃຜຊິມາຫຼິ້ນມາທ່ຽວບ້ານນ້ຳສ້າງນີ້ແມ່ນໃຫ້ມາໃນຊ່ວງລະດູແລ້ງພີ່ນ້ອງເນາະ. ຖ້າວ່າຊ່ວງລະດູຝົນນີ້ຈະເຂົ້າບໍ່ໄດ້ພີ່ນ້ອງເອີຍ ເພາະວ່າໝູ່ບ້ານນີ້ເປັນໝູ່ບ້ານທີ່ວ່າຕັດຂາດຈາກໂລກພາຍນອກໃນຊ່ວງນັ້ນນະ. ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ວ່າມີການເຮັດກ່ຽວກັບການກະສິກຳ ປູກຝັງຕ່າງໆ ລ້ຽງສັດຕ່າງໆຂາຍພີ່ນ້ອງ. ແຕ່ວ່າກໍຍັງເປັນໝູ່ບ້ານໜຶ່ງທີ່ວ່າຍັງຂາດແຄນນະ ເລື່ອງຄວາມສະດວກສະບາຍນະ ກໍຄືຖະໜົນຫົນທາງທີ່ວ່າຫຍຸ້ງຍາກ ເວລາຊ່ວງລະດູຝົນທີ່ເຂົ້າມາພີ່ນ້ອງ ຫຼືວ່າໄຟຟ້າທີ່ວ່າກໍຍັງມາບໍ່ທົ່ວບໍ່ເຖິງເນາະ. ແຕ່ວ່າຍັງມີໂຄງການນະ ເຂົ້າມາຊ່ວຍເຫຼືອພີ່ນ້ອງ ກໍຄືເພິ່ນເອົາໄຟໂຊລາເຊວໃຫ້ຊາວບ້ານໃຊ້ນະ. ເອົ້າ ໝູ່ບ້ານນີ້ກໍເປັນໝູ່ບ້ານນ້ອຍໆ ພີ່ນ້ອງເນາະ ປະມານ 10 ປາຍກວ່າຫຼັງຄາເຮືອນ ທີ່ວ່າຊາວບ້ານເຂົາເຈົ້າອາໄສຢູ່ຕາມເສັ້ນທາງໂຮຈິມິນ ຫຼືວ່າເສັ້ນທາງຍຸດທະສາດສົງຄາມແຕ່ສະໄໝກ່ອນພີ່ນ້ອງເນາະ. ເອົາ EP ນີ້ກໍຊິປະມານນີ້ພີ່ນ້ອງເອີຍ ທີ່ວ່າບ່າວໂນດກັບທີມງານໄດ້ພາພໍ່ແມ່ພີ່ນ້ອງມາຫຼິ້ນມາທ່ຽວໃນມື້ນີ້ເນາະ. ດຽວເດີນທາງກັນຕໍ່ພີ່ນ້ອງ. ເອົາ ກ່ອນລ່ຳລາກໍຂໍຂອບອົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ. ເຈີກັນ EP ໜ້າພີ່ນ້ອງເອີຍເນາະ ຕິດຕາມຮັບຊົມວ່າບ່າວໂນດກັບທີມງານຈະໄປໃສຕໍ່ນະ.